ເອີຍ ມານີ້ໄປບໍ່ໄດ້ເລີຍທຸກຄົນເອີຍ ນ້ຳເລິກ ປາຖືກຕອນທະລີ. ໂອ້ຍ ທາງເນາະ ອັນນີ້ກໍມາແຖວນີ້ ໄດ້ເນາະ ເດ້ ໄດ້ແລ້ວ. ໂອ້ ນ້ຳຫຼາຍດີເນາະ ນ້ຳແຫ້ງ ໄປທາງແຮ່ງດີບໍ່ໄປເນີ້ຍ. ມື້ນີ້ກໍໂຊກດີທຸກຄົນເອີຍ ມາກໍເຫັນໝົດສອງສາວ ນັບເບິ່ງເດີສອງສາວ ຈຳນວນ 1000 ບາດ. ໂອ້ ເລິກເລີຍ ທາງເຂົ້າບ້ານໝູ່ວ່າລຶກລັບທຸກຄົນ ໂພດແລ້ວ ລຶກລັບ ລຶກລັບໂພດນີ້ ນ້ຳຫຼາຍບາດນີ້. ມັນຍື່ງມັນໃສ່ວ່ານ້ຳນີ້ ລົງຢາງມັນກໍໄດ້ເຮີ້ຍ ໄປລອດບໍ່ນີ້ ແຕ່ເຫັນລົດເຂົ້າໄປຢູ່ນີ້ເນາະ. ໂອ້ຍ ນ້ຳຖ້ວມທຸກຄົນ ເປັນຈັ່ງຊີ້ບາດນີ້ທຸກຄົນ. ຄັບ ທັກທາຍສະບາຍດີ FC ທຸກຄົນນະ ວິດີໂອນີ້ເຮົາກໍກຳລັງຊິເດີນທາງເຂົ້າໄປໝູ່ບ້ານສອງສາວທຸກຄົນ. ພໍດີມີອ້າຍຮັກທາງປະເທດໄທເນາະ ເພິ່ນຝາກເງິນມາຈຳນວນໜຶ່ງທຸກຄົນເອີຍ ໄປໃຫ້ກຳລັງໃຈສອງສາວເນາະ ຍ້ອນຄວາມຂະຫຍັນ ຄວາມດຸ ຄວາມໝັ່ນທຸກຄົນເນາະ. ມາພັດບັງເອີນນ້ຳຖ້ວມທາງທຸກຄົນ ໄດ້ ຄືເຫັນເນາະ ນະ. ໂອ້ ຢັ້ງເບິ່ງບໍ່ໄດ້ນີ້ທຸກຄົນເອີຍ. ດຽວເຮົາຢັ້ງເບິ່ງກ່ອນເນາະທຸກຄົນເນາະ. ຕອນນີ້ແຫຼະເຂົາເວົ້າເນາະ. ໂອ້ຍ ນ້ຳຖ້ວມເລີຍທຸກຄົນ. ລອດຢູ່ບໍ່ນີ້? ບໍ່ໄດ້ເລິກເດ້ເຮີ້ຍ. ໄປໄດ້ຢູ່ເດ້ນີ້. ຮະ? ນີ້ລົດເຂົ້າໄປຢູ່ໄດ້ແຫຼະ. ຈູງໄປບໍ່? ໂອ້ ໂຫດອີ່ຫຼີທຸກຄົນ. ໄປລອດຢູ່ບໍ່ນີ້ນະ? ຮະ? ບ້ານນີ້ນ້ຳເລິກເລີຍທຸກຄົນເອີຍ. ໂອ້ ເທີ ເອີຍ ມານີ້ໄປບໍ່ໄດ້ເລີຍທຸກຄົນເອີຍ ນ້ຳເລິກ. ໄດ້ກໍຄືວ່າເອົາແຫຼະ ຕ້ອງສ່ຽງໄປເນາະ ຊິເຂົ້າໝູ່ບ້ານລຶກລັບທຸກຄົນ. ມາມື້ນີ້ນ້ຳຖ້ວມແລ້ວ ເຂົ້າບ້ານສອງສາວທຸກຄົນ ບ້ານສາວດາວສາວດອນນະ. ຊ່ວງລະດູຝົນນີ້ສ່ຽງຂະໜາດທຸກຄົນເດີ. ໄປນີ້ຈົນຮອດເຊນີ້ ບໍ່ມີບ່ອນຖ້ວມບໍ່? ທ່ອນອັນນີ້ບໍ່? ມາແຕ່ໜ້າບໍ່ເຈົ້າ? ບໍ່ໄດ້ຖ້ວມໃນໂຂເນາະ. ອໍ ເທີ ທຸກຄົນເດີ ສາຍລຸຍກໍລຸຍໂພດເດ້ ໄປຈັກລຸຍຕົມລຸຍນ້ຳ ລຸຍຕົມແລ້ວລຸຍນ້ຳອີກນະ. ໄດ້ຊ່ຳມາກີ້ແລງນະ ໜໍ່ໄມ້ບໍ່? ບໍ່ໄດ້ປາບໍ່? ຢ້ານວ່າປາຖືກຕອນທະລີ. ມີໄດ້ ມີຫຍັງສະເປົາ ຍັງເປົາໝ້ອງບໍ່ນະ? ເປົາເຄິ່ງ. ລະຫວ່າງການເດີນທາງ ເຫັນຊາວບ້ານເຂົາເຈົ້າມາແຕ່ໜ້າທຸກຄົນ. ໂອ້ ເດີທຸກຄົນເອີຍ ລອດບໍ່ລອດເນາະມື້ນີ້ເນາະ. ມັນມີແຕ່ຊ່ຳນີ້ບໍ່? ມັນຊິບໍ່ຂຶ້ນນີ້ບໍ່ນີ້? ແຕ່ເກົ່າເດ້ຊະ ແຕ່ເກົ່າເດ້ ຂຶ້ນກວ່ານີ້ບໍ່? ຕົວຫາກ່ອນນະ. ໂອ້ ເລິກ ຄັນປາບໍ່ຖືກນີ້ກໍລົດລົ້ມເລີຍນີ້ເຮີ້ຍ. ມາເບິ່ງໄດ້ນີ້ນະ. ຖ້າມາຈັກຊິມາໄດ້ຫຼືບໍ່ທຸກຄົນ. ເຮັດ ໂອ້ຍ ລຸກ ເດີ ລຸກແທ້ໆນີ້ ແນວແຫຼະ ມາເປັນການນີ້ນະ ເອົາບໍ່ໄດ້ແລ້ວ. ເລິກຂະໜາດທຸກຄົນເອີຍ ພໍດີໂທມຈັກມາເນາະ ໄປ ດີຈັກ ພໍດີລ້າງລົດ ພໍດີລ້າງລົດທຸກຄົນເອີຍ ຄັນຢຸດກໍຢຸດບໍ່ໄດ້ທຸກຄົນເອີຍ ທາງຮອດບໍ່ບອກແມ່ນດັບ ມາປານນີ້ແຫຼະ ເພາະວ່າເຮົາເດີນທາງມາໄກເນາະ ຂາກັບນີ້ອາດຈະກັບບໍ່ໄດ້ທຸກຄົນ ຂາກັບໜ້າຈະໄດ້ກັບທາງໃໝ່ແຫຼະທຸກຄົນ ກັບທາງໃໝ່ນະ ຊິໄດ້ຂ້າມບັກມື້ນີ້ເນາະ ນີ້ອາດຈະໄດ້ຂ້າມ ຊິລຸຍ ຖືວ່າມື້ນີ້ລະລຳບາກສຸດແລ້ວມື້ນີ້ ຝົນຕົກໝົດມື້ທຸກຄົນເອີຍ ບໍ່ຄາດຄິດວ່ານ້ຳຈະຖ້ວມທາງເນາະ ໄດ້ຢູ່ດອກ ໂອ້ຍ ທາງເນາະ ອັນນີ້ກໍມາແຖວນີ້ ໂອ້ ລຳບາກຂະໜາດທຸກຄົນເອີຍ ຍາມຝົນໝຸ່ນໝົດລະທາງນະທຸກຄົນ ຕໍ່ໄປຊິມາໄດ້ຫຼືບໍ່ເນາະ. ເອັດ ໂອ້ໂຫ ໂອ້ ທາງສຸດໂຫດຂະໜາດທຸກຄົນເອີຍ. ໂອ້ ນ້ຳລາຍຫຼີກ ມາໄດ້ບໍ່ບັກນີ້? ເອົາໄປໄດ້ບໍ່ເອີຍ? ເຊີໄປຢູ່ລຸ່ມພຸ້ນນີ້ນະ ບໍ່? ແນວຊາດເຊີຢູ່ລຸ່ມບັດນີ້ ສູງເລີຍນ້ຳນະ. ວ່າຊິເອົາລົດໄປໄດ້ບໍ່ບັດນີ້ທຸກຄົນ? ໂອ້ ແນວຊາດ ບັດນີ້ໄປໄດ້ບໍ່ທຸກຄົນເອີຍ? ໄປໄດ້ກໍດີ ກໍດີໄດ້ ມັນຂຶ້ນສູງເລີຍເນາະ. ຂ້າມມັນກໍມີຫຍ້າໄປເລີຍ ສະບາຍແນ່. ເຂົາລະມາເອົາບໍ່ນີ້ນະ? ຈັ່ງວ່ານີ້ແຫຼະ. ເຂົາຊິມາເອົາຢູ່ບໍ່ເນາະ? ທາງໄທບ້ານເຂົາເອີ້ນເອົາດຽວຢູ່ພຸ້ນ ຮ້ອງໂອກ ຊິໄປໄດ້ບໍ່ນີ້ນະ? ມີຄົນລັດຢູ່ບໍ່? ນ້ຳກໍຫຼາຍບາດນີ້ທຸກຄົນເອີຍ ມາຮອດຝົນກໍຕົກ. ໂອ້ຍເນາະ ມະໂນໃນຂະໜາດແຖວນີ້ທຸກຄົນເອີຍ ຄວາມລຳບາກ. ເບິ່ງສະພາບລະດັບນ້ຳທຸກຄົນ ຈັກຊິລອດຢູ່ບໍ່ທຸກຄົນເອີຍ? ບໍ່ໄດ້ ບໍ່ໄດ້ ຍ່າງຂຶ້ນ ບໍ່ ມາອັນຫັ້ນແຫຼະ ຫຍູ້ມາບໍ່ໄດ້ບໍ່? ຮະ? ໂອ້ ຍັງ ອັນນັ້ນກໍຊິຂ້າມໄປພາກນັ້ນບໍ່ນະ? ເຊີໄປຢູ່ລຸ່ມພຸ້ນທຸກຄົນເອີຍ ຄັນແມ່ນຢູ່ເທິງນີ້ຄືແຕ່ເກົ່າຫັ້ນໄດ໋. ຢ້ານບໍ່ຮອດ ຮອດແຕ່ໃນຫັ້ນນີ້. ລອດຢູ່ບໍ່ທຸກຄົນເອີຍ? ດຽວໄປປະລົດພີ້ໂລດ. ຮະ? ສົງໄສຢ້ານໄດ້ປະລົດໂລດ ຖ້າຟັງເບິ່ງເຈົ້າຂອງບັກ ໄປບໍ່ໄດ້ແລ້ວ ແນວໃດກະນີ້. ໂອ້ ທຸກຄົນເອີຍ ພຸ້ນນະ ພຸ້ນ ຢູ່ແຕ່ລຸ່ມພຸ້ນນະ ທຸກຄົນນະ. ພຸ້ນ ນ້ຳເຕັມຕະພັງເຊເລີຍມື້ນີ້ນະ. ໄປບໍ່ໄດ້ທຸກຄົນເອີຍ ຈຳເປັນໄດ້ກັບເອົາລົດມາປະໄວ້ນີ້ອີກ ຈັກນ້ຳຊິຖ້ວມທາງຫຼືບໍ່ຂາກັບນີ້ ເພາະວ່າຂາມານີ້ມັນກະຖ້ວມໝົດແລ້ວ ຈັກອີ່ຫຍັງນະ ລຸຍມານະທຸກຄົນນະ. ຂາກັບຈັກຊິເປັນແນວໃດແຫຼະ ດຽວເຮົາໄປກ່ອນເນາະ ມັນກະເທີນມາແລ້ວທຸກຄົນເອີຍເນາະ ຝົນກະຕົກ. ພາລະກິດທີ່ເຮົາມື້ນີ້ກະຄືເອົາເງິນມາໃຫ້ເຂົານ້ອງດາວນ້ອງດອນນະທຸກຄົນນະເນາະ ມີປາວັນທາເນາະ ປາວັນທາ ຫຼື ອ້າຍຮັກທາງປະເທດໄທທຸກຄົນ ລາວຝາກມາໃຫ້ສອງສາວໃຫ້ລາງວັນເນາະ ເນື່ອງຈາກວ່າດຳນາແລ້ວທຸກຄົນເອີຍ ເຈົ້າດຳນາແລ້ວແຫຼະ ຍ້ອນຄວາມຂະຫຍັນເນາະ ໃຫ້ລາງວັນກໍດີໃຈເດີ້. ຝົນຕົກບາດນີ້ ສາວໆເຂົາເຈົ້າກໍໜ້າຈະຢູ່ເຮືອນທຸກຄົນ ໜ້າຈະບໍ່ໄດ້ໄປທາງໃດດອກ ເພາະວ່າຝົນຕົກ ນ້ຳກໍຫຼາຍ ນ້ຳກໍແກ່ງທຸກຄົນເອີຍ ຂາມາກໍເປັນອຸປະສັກຢ່າງໃຫຍ່ ແຕ່ເຮົາກໍຕ້ອງໄດ້ດີ້ນລົນໄປເນາະ ທຳພາລະກິດໃຫ້ມັນສຳເລັດທຸກຄົນເອີຍນີ້. ໄດ້ຊ່ຳມາກິນ ຮະ ເຂົ້າຕົ້ມ ມາໄດ້ຊິເລີ ບ້ານຊຸບຊີ ຊິຂ້າມໄປພາກນັ້ນບໍ່ນີ້ ຂ້າມໄປບ້ານທ່າໂພນີ້ ຖ້າແຕ່ເຫິງເຕີບແຫຼະ ບໍ່ເຫິງໄປເລີຍ. ລາວຊິຂ້າມໄປພາກນັ້ນທຸກຄົນເອີຍ ພຸ້ນ ທາງນັ້ນ ປ້າ ໂລ່ງຫຼາຍ ພາຍມາກຂະໜາດ ແຊວໆຢູ່ທຸກຄົນ. ນ້ຳເຊເຕັມແລ້ວນະ ຕອນນີ້ນະ ນ້ຳເຊເຕັມແລ້ວທຸກຄົນ ເຕັມແລ້ວນ້ຳເຊນີ້ທຸກຄົນເອີຍ ເຊເຕັມຝັ່ງເລີຍ. ຖືວ່າສ່ຽງຂະໜາດພາລະກິດຄັ້ງນີ້ ໂອ້ ນ້ຳຊ່າງກະດໍແທ້ນີ້ທຸກຄົນເອີຍ ມາບໆຢູ່ ທັງບັກພຸ້ນມາແລ້ວ ໂອ້ ມາຫຼາຍຄົນ ເຮັດ ແຮງເນາະ ດຶງຜູ້ດຽວ ເຮັດ ເລີຍ ດຶງຜູ້ດຽວເລີຍ ເຮັດ ໂອ້ ເຮັດ ເຮັດ ລອດຢູ່ບໍ່ ເຮັດ ຕີລັງກາເລີຍ ຄືຊິດຶງຍາກຂະໜາດນະທຸກຄົນນະ ເນາະ. ພາລະກິດຄັ້ງນີ້ຄືຊິລຳບາກກວ່າແຕ່ເກົ່າເລີຍນະທຸກຄົນ. ດຽວລອງຖາມເບິ່ງເຂົາວ່າເອົາລົດຫາມໄດ້ບໍ່ ລອງຖາມເບິ່ງ. ໂອ້ ຍັງບໍ່ໄດ້ດອກ ນ້ຳຢູ່ໄກ ເຊາະ ມັນມີເຖິງເນາະ ເຊາະບໍ່ເຖິງ ເຊາະມາພີ້ນະແມ່ນຢູ່ ເຊາະສັ້ນໆໜຶ່ງ. ຄັນເຮົານີ້ເຂົ້າມາກໍບໍ່ໄດ້ທຸກຄົນ ຄັນເຮົານີ້ບໍ່ເຄີຍດຶງນີ້ ມັນຊິເວຫາງມາພາກນີ້ບໍ່ໄດ້ ດຶງແລ້ວມື້ນັ້ນ ຊັດພຸ້ນຊັດພີ້ຢູ່ຫວາ ຊິເອົາຫາງມາພີ້ ມື້ນີ້ຊິມາໄດ້ນະ ເຂົາເຮັດເປັນຈັ່ງໃດມື້ນັ້ນນະ ເວຫາງກໍເປັນເຂົາເຮັດ. ເຮັດ ເຮັດ ບາດນີ້ຊິມາໄດ້ບໍ່ທຸກຄົນ ເຂົ້າປ່າເລີຍ. ເຮັດ ເອົາ ຫາວິທີເນາະ ເອົາ ຕິດຕາມເຂົາເຄີຍເຮັດທຸກຄົນເດ້. ຈັກເຂົາເວເປັນໄດ໋ມື້ນັ້ນ ຈັກເຂົາເຮັດແນວໃດ. ໄດ້ເສີຍນະ ມາໄດ້ທຸກຄົນ ເຂົາມີວິທີ ເອົາລົດຂ້າມບໍ່? ບໍ່ໄດ້ດອກເນາະ. ໄດ້ແຕ່ຮອດນີ້ ຈັບ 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 ເຖິງບໍ່? ເຖິງນະ. ໄປໜ້າບໍ່? ຈັບບໍ່? ມາຕະໜ້າ ພໍດີເລີຍເນາະ. ເດ້ ໄດ້ແລ້ວ ຊາວບ້ານມາແຕ່ໄຮ່ຕະໜ້າພຸ້ນ. ວັນນີ້ວ່າຊິຂ້າມໄປພຸ້ນບໍ່ນີ້ນະ? ຈັກຈະໄປເຮັດຫຍັງບໍ່? ແຕ່ຂ້ອຍນີ້ ຍາກມາຍາກແຕ່ຂ້ອຍກໍໄດ້ເດ້. ເອົ້າ ຖອຍອີກຄືນນີ້ໄດ້. ຈະໄປຖອຍໄປຖອຍມາຢູ່ນີ້ເນາະ ລຳແລ້ວນີ້ຊື່. ຊິພາໄປຟ້ານັ້ນບໍ່ນີ້? ຍ່າງບໍ່ໄປ ຈະໄປພຸ້ນເລີຍ. ຂີ່ລົດ ລົດໄປ ຊຸ່ມພຸ້ນລະ ໄປຊຸ່ມພຸ້ນ. ໂອ້ຍ ຍັງໄຄແຕ່ມີຜູ້ໃຫຍ່ມື້ນີ້ເນາະ. ປາເຕີ ໂຫດ ສຸດໂຫດທຸກຄົນເລີຍ ເສັ້ນທາງນະ ບໍ່ເວົ້າເລີຍ. ອໍ ເຕີ ມີຫຍັງ ສາວໆ ເຂົາເຮັດຫຍັງນະ ເຂົາມາເອົາຫຍັງນະ ບໍ່ ປາ ຕຶກປາ ຕຶກປາ ຕຶກຂີ້ລຸ່ມ ອັນຊຸມອັນນັ້ນໃດ ຊຸມຂີ້ເຫີໃດ ຊຸມດິນນ້ຳ ເອີ ໃດ ຖືໂຫດ ເອີ ລິເອົາດອກ ເຮົາກໍໄດ້ປານນັ້ນດອກ. ເອີ ນ້ຳມັນກໍມາເດ້ ໂອ້ ນ້ຳຫຼາຍເດເນາະ ນ້ຳແຫ້ງ ຕ້ອງໄດ້ດຶງຊ່ອຍດຽວບໍ່ນີ້ ດຶງ ດຶງ ເຕີ ທຸກຄົນເດີ ຍາກໄປໝົດທຸກອັນທຸກແນວບາດນີ້. ໄວ້ເທົ່ານັ້ນແຮ່ງດີບໍ່ໄປນີ້. ເອີ ນ້ຳຫຼາຍທຸກຄົນ ນ້ຳຫຼາຍທຸກຄົນ. ໂອ້ ຕາຢ້ານຂະໜາດ ສຸດໂຫດເລີຍນີ້. ເອີ ໂອ້ ຫຼາຍຢູ່ ຫຼາຍວ່ານ້ຳເຕັມຝັ່ງເລີຍ. ຫຼາຍຄົນຢູ່ບໍ່ມາມື້ນີ້ນະ? ຫຼາຍ ເອີ ຫຼາຍຢູ່ເນາະ ເຂົ້າໄປເຂົ້າມາຢູ່ເນາະ. ໂອ້ ໄດ້ຍ້ອນທີ່ເຈົ້ານີ້ແຫຼະ ແຫຼະ ຍາກເດ້ນີ້ຊິໄປແຫຼະ ເຊີຊິບໍ່ຮາດໃຊ່ບໍ່ ຕາລາຍເລີຍ. ຜ່ານຕົວນີ້ໄປໄດ້ລະຜ່ານແມ່ນບໍ່? ສະບາຍເນາະບັດນີ້ເນາະ. ໂອ້ ໄປດຶງຊ່ອຍລາວທຸກຄົນເລີຍມານີ້. ເຊີນີ້ ອັນເງິນຊື້ໝົດບ້ານບໍ່ນະ ເຊີນີ້ນະ. ໂອ້ ຫາກະປີດຽວນີ້ລະບໍ່ນີ້ ເຊີນະ? ຮະ? 4 ປີແລ້ວ 4 ປີແລ້ວ. ເອີ 4 ປີນີ້ແຫຼະ. ໂອ້ ຄວາມສ່ຽງຂະໜາດທຸກຄົນ ເຂົາເຮັດຫຍັງເດັກນ້ອຍນະເນາະ ຫຼິ້ນນ້ຳນະເນາະ. ເຂົາບໍ່ໜາວບໍ່ ຝົນຕົກນີ້? ຈັກແລ້ວ. ເອີ ນີ້ລະທຸກຄົນເດີ ເອີ ມີແຕ່ແນວຍາກ ໆ ຢູ່ໄດ້ຈັ່ງວິດຝົນນີ້ ຈັ່ງວ່ານີ້ແຫຼະເຮີ້ຍ ຝົນຕົກພາຍຸເຂົ້າ ໄດ້ຍ້ອນບັກອັນນີ້ທຸກຄົນເດີ. ວັນທີເທົ່າໃດເກາະ? 29 ບໍ່ໝົດ. ໂອ້ຍ ວ່ານີ້ແຫຼະ ຄັນຮອດ 29 ໝົດເສຍໜັກແຫຼະ. ຫາໄດ້ ບັດກັບໄດ້ຈັກໜ່ອຍເດ້ ບໍ່ຢູ່ຄ່ຳມື້ນີ້ ຢູ່ບໍ່ໄດ້ແລ້ວນີ້. ມາກໍນ້ຳຖ້ວມທາງຫັ້ນນະ ຢ້ານນ້ຳຖ້ວມຂຶ້ນຕໍ່ອີກຢູ່. ຂຶ້ນເລື້ອຍໆ. ນ້ຳຍື່ງຂຶ້ນແຕ່ເຊບໍ່ໃນທາງມານະກະ ໃນທາງມານະ. ເອີ ແຕ່ເຊລະຫັ້ນນະ. ເອົາແລ້ວ ເຊເດ້ ເພກະຄາແລ້ວກະ. ໂອ້ ຮ້ອນເລີຍທຸກຄົນ. ເຕີ ຈຳເລີຍບໍ່ ເປັນຄືຊິຄ່ຳພຸ້ນບໍ່? ເອີ ຄ່ຳພຸ້ນແຫຼະ. ໂອ້ ຢ່າມາແລ້ວ ຍັງເອີ້ນຫາແຕ່ຄືນ. ມັນເຊົາຢູ່ຕູ້ພຸ້ນ. ອໍ ເຊົາຢູ່ຕາລາງເຮືອນກໍພຸ້ນ. ຫາບັກ ຂອບໃຈຫຼາຍໆເດີ. ຂອບໃຈ ຂອບໃຈ. ໂອ້ຍ ໄດ້ຍ້ອນເຈົ້າແລ້ວ ຄັນຊັ້ນຊິເຮັດແນວໃດ? ໄດ້ມື້ແລງນີ້ໄດ ໝັ້ງເດີ. ນີ້ ເອີ ຖ່າຍຢູ່ຕາລາງເຮືອນ. ເຂົ້າໄປເດີນຫາກໍໄດ້. ປີຕົກຂີ້ຕົມມາເດ້. ແລ້ວກໍສັດອອກເຮືອນເຂົາພຸ້ນເລີຍແຫຼະ ໄປທາງໜ້າເຂົາ. ນີ້ ຄັນຖ່າຍເຂົາອອກເຮືອນ ເດ້ ລາວເບາະທາງເມີແລ້ວທຸກຄົນ ບັດຂາກັບໜ້າຈະໄດ້ຢູ່. ຖືວ່າລຳບາກສຸດພາລະກິດໃນມື້ນີ້ທຸກຄົນເອີຍ ເຮົາມານີ້ເນາະ. ຄັນບໍ່ຄາຂະໝັ້ງນຳສອງສາວນັ້ນກໍ ແຖວກໍບໍ່ສູ້ມາດອກທຸກຄົນ. ມາຮອດມາເຖິງແລ້ວບ້ານລາວເນາະ. ນີ້ແຫຼະບັນຍາກາດ. ໂອ້ ຝົນຕົກ ມາຕ້ອງອາໄສລາວອີກແລ້ວນີ້ທຸກຄົນນີ້ ຂາກັບຈັກໜ່ອຍນີ້. ລາວຕັດອີ່ຫຍັງເອົາໄປເຮີແບ້ບໍ່ຈັກທຸກຄົນ ໄປເຮີແບ້ບໍ່? ແບ້ກໍຝົນຕົກ ຫາກິນໃສບໍ່ໄດ້ເນາະ. ເອີ ກໍເລີຍອາໄສເຈົ້າຂອງແລ້ວບາດນີ້. ຈັ່ງພໍເນາະ ຈົ່ງກົກງິ້ວໄວ້ຫຼາຍໆນີ້ ໄວ້ເຮີແບ້ບໍ່? ຮະ? ໄປມີໄດ້ແຫຼະ ແບ້ກັນໃນນີ້ຊື່. ໄດ້ຍ້ອນອັນໃບງິ້ວນີ້ເອົາໄວ້ໃຫ້ແບ້ນີ້ລາວກະ ຊາວບ້ານທຸກຄົນເດີ. ເດີນທາງຕໍ່ອີກທຸກຄົນ. ຄືວ່າແຫຼະທຸກຄົນເນາະ ລະດູການນີ້ລະດູຝົນ ຍາມຝົນ ຝົນຕົກ ພາຍຸເຂົ້າ ພາຍຸຖະຫຼົ່ມນີ້ ນ້ຳເລີ່ມຂຶ້ນຍື່ງຮອດພີ້ແລ້ວທຸກຄົນ. ຈະວ່ານ້ຳຊິຖ້ວມໝົດບໍ່ຈັກແຖວນີ້ນະ ໝູມັນຫາຢູ່ຫາກິນເສີຍ ເຂົ້າມາກໍໄດ້ສະດວກສະບາຍຕາມປ່າໄມ້ ຕາມເດີ່ນບ້ານເນາະ. ບໍ່ວ່າເດີ່ນຜູ້ໃດນະ ໂຕນີ້ຄັກດີ ກວ້າງຄັກ ສະຖານທີ່ ຊາວບ້ານເຂົາເຈົ້າກໍຕຶກຈຸລຸງຈຸລຸມພຸ້ນ. ຫຼັງຈາກຂຶ້ນມາແລ້ວເນາະ ຄືເຫັນທຸກຄົນ ຝົນຕົກໝົດມື້ ປານນັ້ນກໍດັນດົນມາທຸກຄົນເອີຍ. ນີ້ແມ່ນງ່າຍແທ້ເຮົານີ້ກໍໄດ້ ສູ້ຂະໜາດ ເພື່ອຊິຮອດຊິເຖິງນະ. ໄດ້ທຸກຄົນ ຜ່ານຮ້ອນ ຜ່ານໜາວ ຜ່ານຝົນ ຜ່ານແດດ ອັນນີ້ຜ່ານຝົນໝົດມື້ ຂີ້ຕົມພ້ອມ ຖ່າຍນ້ຳພ້ອມ. ເຕີ ຊ່າງໄດ້ຊ່າງກິນນັ້ນນະ ໜໍ່ໄມ້ບໍ່? ກໍໜໍ່ໄມ້ບໍ່? ໜໍ່ຫຍັງ? ເຫັນກໍໜໍ່ໄມ້ຫັ້ນນະ ໄດ້ໜໍ່ໄມ້ອະບັງ. ໂອ້ຍ ບໍ່ ນ້ຳນະ ມັນຂຶ້ນແຕ່ຊ່ຳນັ້ນບໍ່? ມັນຍັງຊິຂຶ້ນຕໍ່ບໍ່? ຕໍ່ອີກໄດ໋ ປີມັນຫຼາຍນະ ຍັງທັນໄດ້ສອງຄັນ ຈະໄປປູກພືດ. ເອົາແລ້ວ ໃນນັ້ນບໍ່? ໂອ້ ເວົ້າໄປແລ້ວບາດນີ້ ລົດລາງນີ້ກໍເອົາໄປ ລົດຊິກັບໄດ້ບໍ່? ຕາກາໄວ້ເດີ ຢ່າຂ້າມມາພີ້ ຂ້າມບໍ່ໄດ້ ເຮີບໍ່ເຖິງ. ວ່າຈະກັບເມືອທາງພຸ້ນແຫຼະ ໂຄ້ງໄປທາງບ້ານນາໂມພຸ້ນວ່າ ຈະໂຄ້ງໄດ້ຫຼືບໍ່? ຈັກແຫຼະ ໂທ ມາຮອດແລ້ວທຸກຄົນເອີຍ ເພື່ອຊິມາຮອດເຮືອນສອງສາວກັນເລີຍ. ສະບາຍດີອາເລັກ ສະບາຍດີ. ຢູ່ກັບໃຜໂຕນະ? ແມ່ໂຕຢູ່ບໍ່? ຮະ? ປ້າໂຕກໍຢູ່ບໍ່? ປ້າໂຕກະບໍ່? ລາວເປັນຫຍັງ? ລາວບໍ່ສະບາຍ? ຮະ? ພັກຜ່ອນບໍ່? ສະບາຍດີອາເລັກ ສະບາຍດີ. ສະບາຍດີອາເລັກ ສະບາຍດີ. ສະບາຍດີ. ເອົາບໍ່ຂອງຝາກຂອງຕ້ອນອາເລັກ? ຮະ? ປ້າ ຕາກເຄື່ອງເຮັດໄດ້ຈັ່ງຊິແຫ້ງນີ້ນະ. ສະບາຍດີນ້ອງສາວ. ບໍ່ໄດ້ແຫ້ງເລີຍ. ສະບາຍດີ ສະບາຍດີ. ມີໄດ້ໄປທາງເລີຍບໍ່ນີ້ນະ? ໄດ້ໄປຊິເລີຍ ເມີຍ ເມີຍ. ໂອ້ຍ ບໍ່ມີແນວມາຕ້ອນໃດ ມາໃຫ້ເພິ່ນໂລໜຶ່ງ. ຢ່ານະ ແມ່ນມາແຕ່ເທື່ອໃດແນວຕ້ອນເທີ ອັນນະ ຂອງຕ້ອນຂອງຝາກບໍ່ມີໄດ້ເດ້ນີ້ນະ. ໄດ້ຍັງກ່ອນ. ສະບາຍດີ. ໂອ້ ໜ້າຂາວຂຶ້ນດຽວນີ້ ແຕ່ຂ້າໄດ້ໂທລະສັບໃໝ່ເນາະ. ເປັນໄດນະ ຮອດໃສລະວ່າຊິຕັ້ງຊ່ອງຢູທູບນະ? ຊື່ໄດ້ຊື່ຊ່ອງນະ? ອັນ ດາວດອນສາວທະໂພ ດອນດາວສາວທະໂພ ດອນດາວສາວທະໂພ. ໄດ້ຈັກວິດີໂອເລີຍລົງນະ? ມີໄດ້ຈັກວິດີໂອ. ຮະ? ຍັງມີໄດ້ຢູ່? ແມ່ນ. ໂອ້ຍ ເລີກຄືວ່າຊັ້ນລະບາດນີ້. ຝົນຕົກມາກໍລຳບາກຂະໜາດ ທຸກຄົນເອີຍ ມາຫາສອງສາວນີ້ເນາະ. ຕົກຕະຫຼອດ ຕົກທຸກມື້ ໜ້າຈະດົນເຕີບແລ້ວ ມັນຊິໄດ້ກັບມານະ. ມີແຕ່ໄປທາງເລີບໍ່ມື້ນີ້? ມີແຕ່ໄປທາງເລີ ຝົນຕົກ ຫາກໍເອີ້ນນີ້ຝົນຕົກ ມື້ເຊົ້ານີ້ແຮງໆ. ເອີ້ນໄດ້ຍັງຕົກຢູ່ນີ້ ໄຄແນ່ນີ້ນະ ມື້ເຊົ້ານີ້ ຊ່ຳດຽວກັບເທາະນ້ຳ ຄວາມແຮງ ນ້ຳເຊກໍຂຶ້ນ. ນີ້ແຫຼະພີ່ນ້ອງ ຈະໄປຫັ້ນໄປນີ້ກໍ ລົງຈັກວິດີໂອແລ້ວ ວິດີໂອນະ? ຍັງໄມ່ລົງຈັກວິດີໂອ ຍັງມີລົງຢູ່. ໂອ້ຍ ຕັດຕໍ່ຍັງບໍ່ໄດ້ ຍັງບໍ່ຈັກນີ້ ຄືວ່າແນະນຳໄປແລ້ວມື້ກ່ອນນະ ໄມ່ໄດ້ເປັນມາເລີຍຊ້ຳ. ໂອ້ຍ ພີ່ນ້ອງເອີຍເນາະ ພີ່ນ້ອງ ຝົນຕົກຢູ່ເຮືອນ. ດີໃຈບໍ່ໄດ້ຂະໜົມນະ? ຮະ? ກ່ອນຊິເອົາຂະໜົມນະ ເຮັດເລີຍ ນົບກ່ອນ ນົບກ່ອນ. ບໍ່ມີນະ ຕອນເພິ່ນໄດ້ຂະໜົມຖົງດຽວທຸກຄົນ ມາກະ ອັນນີ້ກໍມີຜູ້ໃຫຍ່ໃຈດີ ພີ່ນ້ອງທາງຝັ່ງໄທເນາະ ປ້າວັນທາ ຫຼື ອ້າຍຮັກນະ ທາງປະເທດໄທນະ ເພິ່ນຝາກເງິນມາໃຫ້ເນາະ. ເຮົາກໍເດີນທາງດັນດົນມາ ຫົນທາງກໍສຸດຍອດຄວາມລຳບາກນະທຸກຄົນເອີຍ. ນ້ຳຖ້ວມ ນ້ຳຖ້ວມທາງ ຢ້ານລົດເປັນຫັ້ນເປັນນີ້ກໍພໍແລ້ວ. ໃຄໄດ້ວັນນີ້ນ້ຳລົງ ເລິກອີ່ຫຼີ ລົງແດ່ແລ້ວ ລົງແດ່ແລ້ວບໍ່? ແມ່ນ ວານມື້ຊືນນະ ຄົນຫຼາຍກວ່ານີ້ ຫຼາຍກວ່ານີ້ອີກ. ມື້ນີ້ກໍໂຊກດີທຸກຄົນເອີຍ ມາກໍເຫັນໝົດສອງສາວນະ ເຂົາເຈົ້າຢູ່ເຮືອນ. ຝົນຕົກໝົດມື້ ຝົນຕົກໝົດມື້ ໃຊ່ວ່າໄປຕຶກຈະລຸງບໍ່ ມັນບໍ່ໄດ້ບໍ່? ໄປຕຶກບໍ່ໄດ້ ບໍ່ໄດ້ຊ້ຳ ໄປໄດ້ຍໍແຕ່ນ້ຳ ປາບໍ່ໄດ້. ໄປມື້ເລີຍເຊົ້ານີ້ບໍ່? ໄປມື້ວານນີ້ ນ້ຳຂຶ້ນເມີແລ້ວມັນບໍ່ມີປາປີນີ້. ປີແຕ່ເກົ່າເດ້ສາ ພໍໄດ້ຢູ່ບໍ່? ປີແຕ່ເກົ່າໄດ້ ພໍໄດ້ກິນ ປີແຕ່ເກົ່າລະໄດ້ເນາະ ປີນີ້ມີໄດ້ ປີນີ້ມີໄດ້ ຕ່າງເນາະ. ໄດ້ຢູ່ຊ່ວງອັນຝົນຕົກທຳອິດ ນ້ຳມີໄດ້ ດິນນ້ຳຫຼາຍແລ້ວມີໄດ້. ໂອ້ ພີ່ນ້ອງ ດັນດົນມາບັກໄກໆ ເພື່ອຊິຮອດ ອອກມາແຕ່ບ້ານນັ້ນ 5 ໂມງເຊົ້າ ຢ້ານບໍ່ຮອດພີ້ນະ ເພາະວ່າແຕ່ລະເທື່ອນະ 7-8 ໂມງມາແລ້ວມັນຄ່ຳກ່ອນ ເພາະວ່າຝົນຕົກ ໃຊ້ເວລາມາທາງເລັກ 10 ບໍ່ໄດ້ທຸກຄົນເອີຍ ເຮັດໃຫ້ຫຍຸ້ງຍາກເນາະ. ກະໂຊກດີທີ່ສອງສາວໄດ້ເງິນນີ້ເນາະ ກະດີໃຈຢູ່ ເຫັນຄວາມຂະຫຍັນ ຄວາມດຸໝັ່ນຂອງເພິ່ນນັ້ນແຫຼະ ມາແຕ່ລະຄັ້ງກະໄດ້ຂະມຸກຂະມຸມຢູ່. ມາຮອດພີ້ກະ 3 ໂມງແລງແລ້ວທຸກຄົນເອີຍ ພໍດີຄ່ຳເນາະ ພໍດີຄ່ຳ. ບໍ່ທັນໄດ້ໜຶ້ງເຂົ້າໜຶ້ງນ້ຳຕິມື້ນີ້? ຍັງ ຍັງບໍ່ໜຶ້ງເລີຍ. ເປັນໄດວ່າບໍ່ສະບາຍລະເຈົ້ານະ ບໍ່ສາວດອນ? ເປັນເມື່ອຍ ວ່າໄຂ້ແດ່ລະບໍ່? ໄຂ້ແດ່ແລ້ວມື້ນີ້ນະ. ດີສະບາຍ ບໍ່ແມ່ນຄິດຮອດຜູ້ບ່າວຈ້າ ຄິດຮອດຈັ່ງໃດເດ້? ຈັກເລີຜູ້ບ່າວ ມີສະບາຍເບິດສອງບໍ່ ຫຼືວ່າເລີ? ບໍ່ ສະບາຍ ມີສະບາຍຜູ້ດຽວ. ໃຜສະຫຍາຍຄວາຍນະ ຜູ້ເຈົ້າບໍ່ໄດ້ໄປ ລາວໄປນາແລ້ວ. ຄັນຍາມດຳນາແລ້ວມີແຕ່ຊຸເຈົ້າສອງຄົນບໍ່? ນີ້ແຫຼະພີ່ນ້ອງ ບັນຍາກາດກະເນາະ ມາຮອດມາເຖິງແລ້ວເດີທຸກຄົນເດີ. ດຽວຊິເອົາເງິນໃຫ້ຊຸມລາວເລີຍເນາະ ເພາະວ່າຢ້ານມັນຍາກ ຢ້ານມັນເຂົ້າມາບໍ່ໄດ້ແຫຼະ ຊິວ່າກະ ເພາະວ່າຫຼາຍມື້ແລ້ວ. ນ້ຳຢູ່ໂພຍັງມີໂທມບໍ່ ໂພຕົວນັ້ນນະ ທາງ ຍັງ ທາງກະຈຸໜ້ອຍໜຶ່ງ ຈຸແລ້ວ ໂທມໜ້ອຍໜຶ່ງ. ມື້ແລງຢ່າໂທມ ຄັນໂທມນັ້ນແຫຼະ ນ້ຳມັນເພກາຄາແລ້ວໄດ໋ ຊິວ່າລຸຍມານະ. ແຕ່ໃນໂຄນະມັນອັ່ງຫາເພກນາແຂ້ງນີ້ ມັນຂຶ້ນກວ່າຫັ້ນນີ້ບໍ່ນີ້ ຈັກໜ້ອຍນະ? ຂຶ້ນໄດ໋ ແລ້ວ ເວົ້າເປັນຕາອຸກແທ້ ຂ້າມໄດ້ຢູ່ບໍ່ແຖວນີ້? ຢູ່ຄ່ຳບໍ່ໄດ້ແລ້ວນີ້ເນາະ ຢູ່ຄ່ຳບໍ່ໄດ້ແລ້ວທຸກຄົນເອີຍເນາະ. ໄດ້ເຫັນບັນຍາກາດກັບຝົນຕົກ ເຢັນດີ ບໍ່ມີຮ້ອນເລີຍ ເຢັນເບິດມື້ມື້ນີ້. ດຽວຊິມອບເງິນໃຫ້ເນາະ ນຳມີຜູ້ໃຫຍ່ໃຈດີ ພີ່ນ້ອງທາງຝັ່ງໄທນະ ປ້າວັນທາ ຫຼືວ່າອ້າຍຮັກທາງປະເທດໄທທຸກຄົນເອີຍ ຝາກເງິນມາໃຫ້ເນາະ. ໃຫ້ຜູ້ນີ້ຮັບກໍໄດ້ ນັບເບິ່ງເດີນ້ອງສາວ ຈຳນວນ 1,000 ບາດ ແລ້ວກະ 650,000 ກີບເນາະທຸກຄົນນະ ເລີຕັດເນາະ. ຖືວ່າໄດ້ເຕັມເທົ່ານັ້ນແຫຼະ. ຄົບບໍ່ເງິນນະ? ຄົບແລ້ວ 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 ຄົບແລ້ວ. ກະເລີກກະອວຍໄຊໃຫ້ພອນກັບເພິ່ນເນາະ. ຂອບໃຈເດີ ຜູ້ໃຫຍ່ໃຈດີ ຂອບໃຈເດີ ຂອບໃຈຫຼາຍໆເດີ ໃຫ້ອັນສຸຂະພາບແຂງແຮງເດີ ລ່ຳໃຫ້ລວຍຕໍ່ໄປຫັ້ນແຫຼະ. ຂອບໃຈ ຂອບໃຈແມ່ອາເລັກ ຂອບໃຈເດີ ຂອບໃຈເດີ ໄດ້ເງິນຊື້ຂະໜົມແລ້ວ. ອາເລັກຈະເຈີມາຄູ່ມື້ໄດ້ຂະໜົມຕະຫຼອດເນາະ ອາເລັກ. ມີເຫັນເຖິງໃນແຕ່ລະຂ້ອງເນາະ ແຕ່ລະຂ້ອງເນາະ. ໄດ້ເລີກກໍມາຮອດມາເຖິງແລ້ວເດີເນາະ ປ້າວັນທາ ຫຼືວ່າພີ່ນ້ອງທາງປະເທດໄທເນາະ ອ້າຍຮັກທາງປະເທດໄທ ແລ້ວເພິ່ນຝາກເງິນມາຈຳນວນ 1,000 ບາດທຸກຄົນເອີຍ ໄດ້ຢູ່ 650,000 ກີບ. ບາງບ່ອນກໍຈະໄດ້ 600,000 ເນາະ ມັນກໍອີງຕາມບາງບ່ອນທີ່ເຮົາສົ່ງບັນຊີໃຫ້ເພິ່ນເນາະ ເພິ່ນຕັດຫຼາຍ ບາງບ່ອນກໍ ບາງຄົນຈະບໍ່ເຂົ້າໃຈເນາະ ວ່າແຕ່ເຮົາເອົາເງິນເອົາຄຳ ກໍບໍ່ແມ່ນເດ້ທຸກຄົນເດ້ ເຮົາມັນຄົນຊື້ວ່າຊັ້ນຊະເນາະ ຄືມາໄມ້ມາເຕາະນີ້ກໍຈາກໃຈເຮົາເອງ ຂະໜົມນີ້ເຮົາຊື້ມາເອງເນາະ. ກໍຊິມີຊ່ຳນີ້ແຫຼະທຸກຄົນເອີຍເນາະ ເລີກກັບຝາກກົດໄລກົດແຊໃຫ້ກຳລັງໃຈສອງສາວເນາະ ແລ້ວກໍໃຫ້ກຳລັງໃຈແຕ່ເຮົາ ຫຼືວ່າຖ້າຜູ້ໃດຢາກຊັບພອດ ຢາກຊ່ວຍເຫຼືອຊຸມນ້ອງເນາະ ຕິດຕໍ່ຊຸມນ້ອງບໍ່ໄດ້ ກໍຕິດຕໍ່ທາງທີມງານທີ່ເຮົາກໍໄດ້ ບໍ່ວ່າເຮົາ ຫຼື ບ້ານດວງບ້ານນາເນາະ. ໄອ້ພີ່ນ້ອງເອີຍ ຄືບໍ່ຍິ້ມແຍ້ມແຈ່ມໃສໄດ້ເປັນໄດ້ນີ້ ມື້ກ່ອນນັ້ນດີໃຈແຮງໃນໂທລະສັບນະທຸກຄົນເນາະ. ມາມື້ນີ້ເພິ່ນເຈົ້າເປັນໄຂ້ເນາະ ນ້ອງດອນ ນ້ອງດາວ ຫາຕື່ນນອນ ຫາຕື່ນນອນ. ເໝາະກັບການນອນເນາະ ບັນຍາກາດຝົນຕົກລິນ ບໍ່ໄດ້ໄປທາງເລີຫຼັບ. ໂອ້ຍ ບໍ່ໄດ້ຜູ້ບ່າວໂທຫາເລີຍບໍ່ເດ? ໄດ້ໂທລະສັບໃໝ່ນະ. ຍັງບໍ່ມີບໍ່? ບໍ່ມີ ຍັງບໍ່ມີ ຍັງບໍ່ມີຢູ່ ເຂົາຈະບໍ່ຮູ້ເນາະ. ບໍ່ມີບາດເລີຍໂທລະສັບ. ຊິມີຊ່ຳນີ້ແຫຼະທຸກຄົນເນາະ ດຽວ EP ໜ້າພົບພໍ້ກັນໃໝ່. ຂອບໃຈຫຼາຍໆ.